ແນວໃດລະ ຫຼັງຈາກຈັດກະດູກໄປແລ້ວ? ດີຂຶ້ນຫຼາຍ ຮູ້ສຶກວ່າ ແມ່ນ. ແອວທີ່ເຈັບເປັນຈັ່ງໃດ? ໂອເຄເລີຍ. ໂອເຄເລີຍເນາະ. ໂດຍ. ສະບາຍດີເຈົ້າ. ໂດຍ ສະບາຍ. ມີອາການເປັນຫຍັງມາເນາະມື້ນີ້? ເຈັບແອວ ໂດຍ. ເຈັບແອວ. ໂດຍ. ເຈັບແອວ ລົງກົ້ນລົງຂາບໍ່? ລົງຂາ. ລົງຂາເນາະ. ໂດຍ. ເປັນມາດົນປານໃດລະ? 3-4 ປີນີ້ແລ້ວ. ໂອ້ 3-4 ປີລະ. ໂດຍ ແມ່ນລະ. ຕອນນີ້ນັ່ງດົນເປັນຈັ່ງໃດ? ເຈັບແອວ ຍ່າງກະເຈັບ. ຍ່າງກະເຈັບ. ແມ່ນລະ. ນອນເດ? ນອນກະເຈັບ. ນອນກະເຈັບ. ເວລາເຮົາພິກໂຕພິກຫຍັງຫັ້ນນະ ມັນກະຮູ້ສຶກແບບປວດໆ ກົ້ມຫຼາຍກະເຈັບ. ໂດຍ. ບໍ່ທຳມະດາເລີຍເນາະ ນັ່ງກະເຈັບ ຢືນກະເຈັບ ຍ່າງກະເຈັບ ນອນກະເຈັບອີກ. ອັນນະ ມາແຕ່ທາງໃດນີ້ເຈົ້າ? ມາແຕ່ຄຳມ່ວນ ທ່າແຂກ. ຄຳມ່ວນ ທ່າແຂກ. ຊື່ຫຍັງເນາະ? ໂດຍ ຊື່ຕອຍ. ອາຍຸເທົ່າໃດລະ? 31. ເຈົ້າ ໄດ້ຍິນເພິ່ນເວົ້າຄືຈັ່ງຊັ້ນເນາະ ອາການຄືຈັ່ງຊີ້ເນາະ. ວັນນີ້ເຮົາຊິທຳການຮັກສາໂດຍການຈັດກະດູກໃຫ້ເພິ່ນເນາະ ແລ້ວອາການຊິດີຂຶ້ນຄືຈັ່ງໃດ ມາຕິດຕາມກັນເຈົ້າ. ໂອເຄ. ໂອເຄ. ເກັ່ງເດີ ນອນໄວ້. ດີຂຶ້ນບໍ່ ບັດນີ້ດີຂຶ້ນບໍ່? ດີຂຶ້ນຫຼາຍ. ແນວໃດລະ ຫຼັງຈາກຈັດກະດູກໄປແລ້ວ? ດີຂຶ້ນຫຼາຍ ຮູ້ສຶກວ່າ ແມ່ນ. ແອວທີ່ເຈັບເປັນຈັ່ງໃດ? ໂອເຄເລີຍ. ໂອເຄເລີຍເນາະ. ໂດຍ. ຍິ້ມໄດ້ແລ້ວເນາະບັດນີ້ເນາະ. ໂດຍ ບໍ່ເຈັບ. ແຕ່ລະມື້ຫັ້ນເຈັບເລີຍບໍ່? ແມ່ນ ເຈັບແຮງຫຼາຍ. ໂອ້ ຄືຈັ່ງຊີ້ນີ້ ມື້ແລງນອນສະບາຍແລ້ວເນາະ. ແມ່ນ. ໂດຍ. ນີ້ແຫຼະເນາະ ເພິ່ນເຈັບແອວ ອາການຫຼັກໆເນາະ ແຕ່ວ່າຍັງບໍ່ທັນຮອດໝອນຮອງກະດູກທັບເສັ້ນປະສາດ. ໃຜມີບັນຫາແບບເພິ່ນເນາະ ຕ້ອງການຈັດກະດູກແບບນີ້ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ. ເຈົ້າ.